ຮົາໄດ້ຮັບຂ່າວບໍ່ຄ່ອຍດີປານໃດພີ່ນ້ອງ. ພໍດີທາງບ່າວຕຽງເພິ່ນສົ່ງຂ່າວມາບອກ ເພິ່ນບອກວ່າທາງປ້າເພິ່ນໄດ້ເສຍຊີວິດແລ້ວວ່າຊັ້ນເນາະ. ທາງປ້າ ປ້າເຖົ້າ ປ້າ ຫຼືວ່າເປັນ ມື້ນະ ແມ່ຕາຊິມາອີກບໍ່? ເອົາໄວ້ໄປໂຮງຮຽນເດີ. ໂອ້ຍ ບໍ່ໄດ້ ອັນນີ້ຂອງລຸງຍາວນີ້ ລຸງຍາວ ໃຫ້ຫຼານ ບໍ່ໄດ້ໃຫ້ເຈົ້າເດ້. ໄປໂຮງຮຽນເດີ ປູ່. ປູ່ ຟັງເບິ່ງ ເຈົ້າຢູ່ດີມີແຮງ ຖ້າອັນນັ້ນກໍມາໃໝ່ຄືເກົ່າຫັ້ນແຫຼະ. ໂດຍ ຖ້າບໍ່ມີຫຍັງຄ້າງຫຍັງຄາ ກໍມາຫາກັນຄືເກົ່າ ມາຄືເກົ່າຫັ້ນແຫຼະ ແຕ່ວ່າຈັກຊິແມ່ນມື້ໃດ. ຄັນເຮົາຝືນນະ ຄິດວ່າຕອນແລກວ່າຊິປ້ຳໃຫ້ມັນລົງອີກທາງໜຶ່ງ ແມ່ນ ແຕ່ມັນພັດມາລົງອີກທາງໜຶ່ງແຫຼະ ແລ້ວກໍຢ່າລະ ມັນເປັນອຸບັດຕິເຫດຊະ. ເພາະໄມ້ກໍລົ້ມມາທາງນັ້ນແຫຼະເນາະ ແຕ່ວ່າຈັກເປັນໄດ້ນະ ຕະເລີດໄປ. ແມ່ນ ຢ່າງໜ້ອຍກໍບໍ່ໄດ້ທັບຄູ່ທັບຄົນເດ້. ໂດຍ. ພີ່ນ້ອງ ກາບທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ. ຍາມບັນຍາກາດຕອນເຊົ້າໆແດ່ຈັກໜ້ອຍມື້ນີ້ພີ່ນ້ອງເອີຍເນາະ. ບັນຍາກາດຕອນເຊົ້າໆ ສວຍໆຊະ. ເອົ້າ ກໍ 9 ໂມງປາຍໆ ພີ່ນ້ອງເອີຍ ທັກທາຍສະບາຍດີກັນຢູ່ເຮືອນບ່າວອານົງເນາະ. ມື້ນີ້ກໍບ່າວລີ ພີ່ນ້ອງເອີຍ ຊິຕຽມໂຕກັນອອກເດີນທາງ ພີ່ນ້ອງເອີຍ ຊິກັບບ້ານແລ້ວເນາະ. ກ່ອນຊິກັບບ້ານກໍເຮົາໄດ້ຮັບຂ່າວບໍ່ຄ່ອຍດີປານໃດພີ່ນ້ອງ. ພໍດີທາງບ່າວຕຽງເພິ່ນສົ່ງຂ່າວມາບອກ ເພິ່ນບອກວ່າທາງປ້າເພິ່ນໄດ້ເສຍຊີວິດແລ້ວວ່າຊັ້ນເນາະ. ທາງປ້າ ປ້າເຖົ້າ ປ້າ ຫຼືວ່າເປັນ ເປັນເມຍຂອງອ້າຍຂອງພໍ່ແທ້ໆ ບ່າວລີຫັ້ນແຫຼະ ແຕ່ພີ່ນ້ອງບໍ່ຄ່ອຍໄດ້ເຫັນດອກ. ລາວສ່ວນຫຼາຍລາວຢູ່ນາເນາະພີ່ນ້ອງເນາະ. ເພິ່ນໄດ້ເສຍຊີວິດແລ້ວເນາະພີ່ນ້ອງເນາະ. ຊິໄດ້ສົ່ງສະການມື້ໃດແນວໃດກໍຈັ່ງວ່າກັນ. ບ່າວຕຽງເພິ່ນກໍບອກວ່າໃຫ້ກັບມາແຕ່ເວັນ ພາກັນກັບມາແຕ່ເວັນນີ້ເດີວ່າຊັ້ນ ຖ້າເປັນໄປໄດ້ເນາະ. ບ່າວລີມາລ່ຳລາບ່າວອານົງກ່ອນແຫຼະ ເຮົາຊິໄປເຄຍເລື່ອງໄມ້ເລື່ອງຕອກນ້ອງສາລີແດ່ ຈັກຊິກັບເວັນໄດ້ຫຼືບໍ່ລະ ແນວໃດຈັ່ງໃດພີ່ນ້ອງ. ເພາະວ່າມື້ວານນີ້ທາງບ່າວຍາວກັບຊ່າງເພິ່ນພາກັນໄປປ້ຳໄມ້ ແລ້ວມັນໄປຟາດຖືກສວນກາເຟເພິ່ນເນາະ. ຈັກມັນຊິເສຍຫາຍຈັກຕົ້ນ ຈັກແນວໃດຈັ່ງໃດ ກໍເຮົາຈັ່ງຊິໄປເບິ່ງນຳກັນ ຊິໄປຂໍເພິ່ນຫັ້ນແຫຼະພີ່ນ້ອງ. ຈັກເພິ່ນຊິເອົານຳຕົ້ນເທົ່າໃດ ແນວໃດຈັ່ງໃດ ກໍຈັ່ງວ່າກັນເນາະ. ເອີຍ ພີ່ນ້ອງເອີຍ ໄປໆ ແລ້ວຈັ່ງວ່າກັນ. ໂດຍ ໄປ ພີ່ນ້ອງເອີຍ. ເວີຍ ເສຍແຕ່ນ້ຳເດີນະ. ເອົາເດີ ພ້າວກໍເນາະ ຄັນບໍ່ພ້າວລາວຫງິ້ນໃຫ້ກ່ອນແດ່. ນີ້ ຕ້ອນຮັບຕະຫຼອດ. ສະບາຍດີ ສະບາຍດີ. ສະບາຍດີບ່າວຍາວ. ສະບາຍດີ. ໄປ ຄືເຊົາ ໆ ສ້າງວີລະກຳຫຍັງໄວ້ມື້ວານ ຄືເຊົາໆ. ໂອ້ຍ ພີ່ນ້ອງເອີຍ ໂທດເປັນໜີ້ໃຜຊິລຽບ ຄືວ່າເຈົ້າ ແລ້ວຂ້ອຍຄິດໜັກຢູ່ແຕ່ວານນີ້. ບໍ່ຄິດເນາະວ່າຊິລົງແບບນັ້ນ. ມັນກໍລຳບາກໃຈເດ້ພີ່ນ້ອງ ມັນໄດ້ເປັນມາແລ້ວເຮັດຈັ່ງໃດ. ເອີຍ ໄປໃນມັນແລ້ວມັນທົ່ວ ຢ່າແລ້ວ ມັນເປັນກໍເປັນແລ້ວ ຫາທາງແກ້ເອົາ ເພິ່ນຊິວ່າແນວໃດຈັ່ງໃດ. ຄັນເຮົາບໍ່ປ້ຳລົງກໍຍັງຊິໄດ້ປ້ຳຢູ່ເນາະ ແຕ່ວ່າມັນອັນຕະລາຍນະ ສູງຈະລວດ ສູງ ອັນຕະລາຍຕໍ່ຟ້າຜ່າ ແມ່ນ ຕໍ່ ຟ້າຜ່າຄືຫັກໃສ່ເຮືອນເດ້ ຕາມເຮືອນຕາມຊານ ຄືດຽວ ມັນກໍຕ້ອງມີລະ ມືມັນຫັກ ມັນສຸກດຽວ. ເອົາໄມ້ໄປດູ. ແຕ່ມັນຊິ ເພິ່ນຊິຄິດວ່າມັນເສຍທີ່ເພິ່ນບໍ່ອະນຸຍາດເຮົານີ້ແຫຼະ. ໂດຍ ນັ້ນແຫຼະ ເຮົາຜິດຕົວນັ້ນແຫຼະ ຜິດຕົວເຮົາບໍ່ໄດ້ຮັບອະນຸຍາດນີ້. ແມ່ນ ເພາະວ່າເຮົາກໍໄປຂໍແລ້ວພີ່ນ້ອງເອີຍເນາະ ແຕ່ວ່າເພິ່ນກໍ ເພິ່ນບໍ່ໃຫ້ ບໍ່ໃຫ້ ແຕ່ບັດນີ້ເຮົາກໍຝືນ ຝືນກໍຄືວ່າເຮົາຢາກ ບໍ່ ເຮົາຝືນນະ ຄິດວ່າຕອນແລກວ່າຊິປ້ຳໃຫ້ມັນລົງອີກທາງໜຶ່ງ ແມ່ນ ແຕ່ມັນພັດມາລົງອີກທາງໜຶ່ງແຫຼະ ແລ້ວກໍຢ່າລະ ມັນເປັນອຸບັດຕິເຫດຊະ. ເພາະໄມ້ກໍລົ້ມມາທາງນັ້ນແຫຼະເນາະ ແຕ່ວ່າຈັກເປັນໄດ້ນະ ຕະເລີດໄປ. ແມ່ນ ຢ່າງໜ້ອຍກໍບໍ່ໄດ້ທັບຄູ່ທັບຄົນເດ້. ໂດຍ ທັບຕົ້ນໄມ້ຊື່ໆເດ້ ທັບຕົ້ນກາເຟຊື່ໆ ພີ່ນ້ອງ. ໄດ້ແລ້ວ ກໍມາເກີນໂຕແລ້ວ ກໍຂໍໃຫ້ເພິ່ນນັ້ນນະ. FC ເພິ່ນກໍວ່າຢູ່ ກໍກາເຟອັນທັບກະຈະນັ້ນກະປົງໄມ້ ມັນກະ ແມ່ນ ຕັດແໜງມື້ນີ້ ປີໜ້າກໍຂຶ້ນ ມັນກໍຂຶ້ນໃໝ່. ໂດຍ ເຫັນວ່າຢູ່ ແຕ່ວ່າມັນກະຄົນເຮົາ ໃຊ້ເວລາເຫິງເຕີບ. ກະ ປະມານ 2 ປີ ຂໍກັນຫັ້ນແຫຼະ ເຮັດຈັ່ງໃດ ມັນພາດໄປເລີຍເດ້ ຂໍເພິ່ນ ພີ່ນ້ອງເອີຍ. ແຕ່ວ່າມັນກໍຕົ້ນກາເຟເຖົ້າແລ້ວນະ ຂອງລາວເບິ່ງຊົງກັນນະ ແມ່ນບໍ່? 20 ປີແລ້ວ 10 ປາຍປີ 20 ປີແລ້ວ. ແຕ່ເຮົາຈະໄປໂທດນີ້ກໍບໍ່ໄດ້ອີກເດ້. ບໍ່ໄດ້ ເຮົາບໍ່ເວົ້ານະ ເວົ້າພື້ນວ່າ ແຕ່ວ່າມັນກໍເຖົ້າແລ້ວ. ເວົ້າພື້ນໃນຄລິບເຮົານີ້ ບໍ່ ແຕ່ເຮົານະ ກາເຟນະບໍ່ໄດ້ງາມ ກາເຟນະ ເປັນລາວເຖົ້າແລ້ວ ມັນຫຽດມັນຫານໄປແລ້ວ ກໍໄປຂໍນຳເພິ່ນ. ແຕ່ມັນ ງາມກະເພິ່ນປູກເນາະ. ແມ່ນ. ງາມບໍ່ງາມກໍຂອງເພິ່ນເດ້ຊະ. ງາມບໍ່ງາມກໍຂອງເພິ່ນກັນ. ແມ່ນ. ມັນກໍເປັນຄວາມລາຄາເດ້. ກໍຊິວ່າຄືລູກຄືເມຍ ກໍຂີ້ຮ້າຍກັບເມຍຂ້ອຍຫັ້ນນະ. ແມ່ນ. ເວົ້າງ່າຍໆກໍຄືປັບໃໝນະ ໃນເຮົາເພິ່ນບໍ່ອະນຸຍາດເດ້ເນາະ ແນວໃດກໍ ມີແຕ່ວ່າໄປຂໍເພິ່ນຂໍຍອມຫັ້ນແຫຼະ ເຮັດຈັ່ງໃດ? ປະສານໄວ້ແລ້ວບໍ່ ວ່າໂນ? ກະໂທແລ້ວຫາພໍ່ເຖົ້າ ແຕ່ວ່າພໍ່ເຖົ້າວ່າເພິ່ນກໍເວົ້າແລ້ວ ແຕ່ວ່າມີແຕ່ລໍຖ້າທາງເຮົາ. ເພິ່ນໄປບອກແລ້ວບໍ່? ບອກເຈົ້າຂອງແລ້ວບໍ່? ບອກແລ້ວ. ມີແຕ່ລໍຖ້າໃຫ້ເຮົານີ້ໄປຫາທາງເພິ່ນ ທາງເຈົ້າຂອງສວນຫັ້ນແຫຼະ. ນຳເພິ່ນມາເບິ່ງນຳກັນຢູ່ສວນພີ້ແຫຼະ. ໂດຍ. ເບິ່ງວ່າມັນເສຍຫາຍເທົ່າໃດ. ມີບໍ່ສະເງິນເຈົ້າ ມາຫຍັງ? ເກັບກັນນະ. ມີ ຊິພໍບໍ່? ເງິນສ່ວນທີ່ເຫຼືອຊື້ໂທລະສັບນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ມັນກໍຕ້ອງຈຳເປັນຕ້ອງເອົາມາໃຊ້ກ່ອນແຫຼະ ດຽວກໍຊ່ອຍນ້ອງພໍດີຄືເກົ່າ. ເຫດຜົນທີ່ວ່ານີ້ແຫຼະ ທີ່ວ່າຍັງທີ່ບໍ່ຢາກຊື້ໂທລະສັບກັບພີ່ນ້ອງເອີຍ ຍັງມາກໍແມ່ນຫຼັກໆ ກໍແມ່ນຢູ່ ເຮົາຢາກທີ່ໄດ້ບຳນານເປັນມາ ຄືຕ້ອງໃຊ້ນະ. ເຮົາກໍບໍ່ຮູ້ເດ້. ໃຊ່ຢູ່. ຖາມວ່າໂທລະສັບມັນຈຳເປັນບໍ່? ມັນກໍເບິດແຕ່ໂທລະສັບນີ້ຈຳເປັນເນາະ ຕ້ອງໂທ ຕ້ອງເຊັກ. ກໍຈຳເປັນຢູ່ ແຕ່ວ່າໂຕທີ່ສຳຄັນກໍຄືວ່າເຮືອນນີ້ແຫຼະ ຈຳເປັນສຸດນະ. ຖ້າວ່າເຮົາບໍ່ປ້ຳຕົ້ນໄມ້ຕົ້ນຕອກ ພີ່ນ້ອງ ກໍແບບມັນເຮົາເຮັດຫຍັງບໍ່ເປັນບາດ. ເໝືອນເຮົາຖາງດົງຖາງປ່ານະ. ແມ່ນ. ອ້າຍຊ່າງລາວຕັດໄມ້ ລາວບອກວ່າ ມັນຕ້ອງເຄຍຈູດກ່ອນອີກນະ ມັນຈັ່ງຊິຕັດໄດ້ລາວ. ຕ້ອງໄດ້ຈູດໄດ້ຫຍັງ. ແມ່ນ ຖ້າມັນຕັດບໍ່ໄດ້ມັນຮົກແຮງນະ. ຈູດນີ້ກໍເຮົາຕ້ອງໄດ້ເກດອີກບາດນີ້. ແມ່ນ. ໂດຍ ມີແຕ່ທີມງານທາງບ່າວນົງແຫຼະຊິສືບຕໍ່ແຫຼະ ເພາະວ່າທາງບ່າວລີ ບ່າວຍາວກໍຊິເດີນທາງກັບພີ່ນ້ອງເນາະ. ແມ່ນ. ງານເຮົານີ້ກໍຊິເຮັດໃຫ້ມັນລະອຽດແຫຼະ. ລາວແນະນຳເມື່ອວານນີ້ ລາວວ່າມັນຕ້ອງຮື້ອອກກ່ອນ ລາວວ່າຮື້ອອກໃຫ້ເບິດກ່ອນ ມັນຊິ ກໍໃຊ້ເວລາເຫິງເຕີບນະ ກໍ ເພື່ອມັນຫ່ຽວມັນຫຍັງເນາະ. ແມ່ນ ກໍບອກພໍ່ຕູ້ບອກຫຍັງລາວນຳແລ້ວ ພາກັນອະນາໄມຊ່ອຍກັນ ປັດກວາດໃຫ້ມັນເປັນຕານັ້ນນະ. ພີ່ນ້ອງຫຼາຍຄົນເພິ່ນກໍເວົ້າຢູ່ວ່າ ມັນຊິເປັນຕາຢູ່ຢູ່ບໍ່ ມັນບໍ່ເປັນຕາປຸກເຮືອນອີ່ຫຍັງຊີ້ນະ ທີ່ດິນນ້ອງສາລີຫັ້ນນະ. ມັນຍັງບໍ່ທັນແປ້ນເດ້ ເພາະວ່າມັນຍັງບໍ່ທັນແປ້ນ ແຕ່ວ່າເຮົາປັບແລ້ວກໍມັນ ດຽວມັນກໍເປັນ ມັນກໍງາມເອງດອກ ພີ່ນ້ອງ. ເຮັດທາງຂຶ້ນອີ່ຫຍັງຄັກແນ່. ມັນ ລໍແຕ່ໄມ້ລົ້ມເລີຍນະ ໄມ້ລົ້ມແລ້ວກໍເຮົາເຮັດຫຍັງໄດ້ບາດນີ້ ເຮົາຢ້ານຕອນດຽວ. ມັນລົ້ມເບິດແລ້ວເດ້ບາດນີ້. ນັ້ນແຫຼະ ແລ້ວກໍຊິບັ້ນ ໂຕທີ່ເບື້ອງນັ້ນບັ້ນໝົດແລ້ວບໍ່? ເບື້ອງຖືກດິນເຂົາ ໝົດແລ້ວ ໝົດແລ້ວ ມີແຕ່ໄປເກັບຊື່ໆນະ ເກັບອອກ. ລາວບັ້ນໃຫ້ເບິດແລ້ວແມ່ນບໍ່? ລາວບັ້ນໃຫ້ເບິດ. ເບື້ອງເຈົ້າຂອງເພິ່ນມາມື້ນັ້ນເດ້. ແມ່ນຂ້າງນັ້ນນະ ຂ້າງນະ ຂ້າງບ່ອນຫຍັງເລີຍບໍ່ຈັບຫັ້ນເດ້. ຂ້າງເຮົາໄປຢືນກັບຊ່າງມື້ທຳອິດຫັ້ນນະ ເອົາມືຊ່າງໄປນະ. ໂອ້ ຍັງແຫຼະ ຕົວນັ້ນຍັງຢູ່ ຍັງຕົ້ນໜຶ່ງນະ ເບິ່ງໂຊ. ຍັງບໍ່ໄດ້ບັ້ນ ຍັງບໍ່ທັນບັ້ນເບິດທາງນັ້ນ. ນີ້ ຝົນກໍຕົກ ມັນກໍຄ່ຳ ແລ້ວກໍເມື່ອຍນີ້ແຫຼະ ຍັງຕາມໄມ້ເມື່ອຍ. ກໍມີແຕ່ໃຫ້ ໂທຖາມຊ່າງເພິ່ນ ບ່າວນົງສືບຕໍ່. ໂດຍ ບໍ່ເປັນຫຍັງ ມີແຕ່ທາງບ່າວນົງຊິສືບຕໍ່ ບໍ່ເປັນຫ່ວງດອກເນາະ. ມີແຕ່ວ່າທາງງົບນີ້ແຫຼະ ມີແຕ່ລໍເບິ່ງ ຖ້າມີງົບ ບ່າວນົງກໍສືບຕໍ່ເລີຍ ບໍ່ຍາກ. ຖ້າບໍ່ມີກໍພັນເອົານີ້ແຫຼະ ຊ່ອຍສ່ຳເຮົາຊ່ອຍໄດ້ນີ້ແຫຼະ. ແມ່ນ ຊ່ອຍ ຊ່ອຍເຫື່ອຊ່ອຍແຮງ ຊ່ອຍເຫື່ອຊ່ອຍແຮງເຮົານີ້ແຫຼະ ເຮັດສ່ຳທີ່ເຮົາເຮັດໄດ້ນີ້ແຫຼະ. ແຕ່ວ່າເກັບຊ່ອຍເນາະ ແຖວນັ້ນກໍໄດ້ຢູ່ ຈູດຫຍັງນີ້ແຫຼະ ໄດ້ຢູ່ ແຕ່ວ່າ ຜ້າເອົາຫຍັງລະພັນເອົາ ຄຸມ ໂດຍ ເຜົາເອົາ ຕໍ່ແຕ່ມັນນະ. ໂຕໃຫຍ່ນີ້ກໍເຮົາກໍຊິ ໜັກຢູ່ເດ້ພີ່ນ້ອງ. ສົມມຸດວ່າເຮົາໄປນີ້ ເຮົາຊິເວົ້າແນວໃດ? ກໍຍອມຄັນແຫຼະ ບໍ່ ທຳອິດທຳບໍ່ ຕ້ອງເວົ້າກັນໜ້ອຍເດ້. ມັນຍອມ ຊິເວົ້າຫຍັງ ກໍມັນຜິດມັນພາດແລ້ວ ເຮັດເຮົາເດ້ເນາະ. ເຮົາກໍໄປເວົ້າໄດ້ທຳອິດ ແຕ່ວ່າເຮົາກໍຄິດວ່າມັນຊິບໍ່ລົ້ມເບິ່ງນະ. ຕົ້ນເທົ່າໃດ? ຊິວ່າເພິ່ນເທົ່າໃດ? ຕົ້ນລະ 50 ບໍ່? ຕົ້ນລະແສນບໍ່? ແລ້ວແຕ່ລາວຮ້ອງເດ້ບັດນີ້ ເຮົາຊິຂໍເອົາບັດນີ້ ໃຫ້ລາວເວົ້າເບິ່ງ. ແມ່ນ ຄວາມພໍໃຈຂອງລາວ. ຄັນເຮົາຊິໄປເວົ້າກ່ອນນີ້ ເພິ່ນກໍບໍ່ພໍໃຈ ລາວຊິເກຂຶ້ນອີກຕິ. ແມ່ນ ມີແຕ່ໃຫ້ທາງລາວນັ້ນແຫຼະເວົ້າກ່ອນວ່າລາຄາຕົ້ນລະເທົ່າໃດ ທາງພໍ່ແມ່ຊິຮັບໄດ້ບໍ່ ສ່ຳໃດ ແລ້ວກໍວ່າເຮົາຮັບບໍ່ໄດ້ ເຮົາກໍຂໍອ່ອນຂໍຍອມສ່ຳໃດ ເຮົາຮັບໄດ້ນະ ເຮົາກໍຄ່ອຍເວົ້ານຳເພິ່ນ ກໍໃຫ້ເວົ້າ. ໂດຍ ຖ້າເວົ້າເລື່ອງຢາກໄດ້ ໃຜກໍຢາກໄດ້ຫຼາຍຢູ່ແລ້ວ ແມ່ນ ແຕ່ວ່າເຮົາເລື່ອງ ເລື່ອງຂໍກັນນີ້ ເລື່ອງນ້ຳໃຈນີ້ແຫຼະ. ຖ້າມັນເກີນໂຕກະ ຂໍນຳເພິ່ນ ເພິ່ນເນາະ. ຖ້າມັນເກີນ ເຮົາ ເວົ້າງ່າຍໆ ເຮົາໄປເຮັດໄມ້ຫັກທັບສວນເພິ່ນນະພີ່ນ້ອງ ເພິ່ນຊິມີນ້ຳໃຈກັບເຮົາສ່ຳໃດ ໂຕນີ້ກະຢ່າແຫຼະ ເຮົາກະເບິ່ງນຳກັນເນາະ ໃຫ້ເຮົາເປັນຝ່າຍຜິດຊະ ວ່າຊັ້ນຊະ. ເຮົາຜິດກະຍ້ອນວ່າຢາກຊ່ອຍນ້ອງຫັ້ນແຫຼະ ບໍ່ແມ່ນວ່າໄປຊັງດອກ. ເພາະວ່າເຮົານີ້ຢາກຊ່ອຍນະ ຢາກຊ່ອຍເຕັມທີ່ ໃຫ້ມັນລົ້ມ. ແມ່ນ. ແຕ່ວ່າເຮົາກະບໍ່ຄິດດອກວ່າໄມ້ຊິລົ້ມ ເພາະວ່າຖ້າປະໄວ້ຫັ້ນກະ ອະນາຄົດຕໍ່ໄປ ຖ້ານ້ອງມາເຮັດເຮືອນເຮັດຊານ ແຮ່ງຊິລົ້ມຍາກ ແຮ່ງຊິອັນຕະລາຍ. ຈັກຊິປ້ຳທາງໃດແມ່ນບໍ່? ແມ່ນ. ຊິປ້ຳກະບໍ່ຫານໄດ້ ເຮືອນມີແລ້ວເດ້. ແມ່ນ ບໍ່ກ້າຮອດປ້ຳອີກຫັ້ນນະ. ມັນຕ້ອງເຄຍລົງໃຫ້ເບິດຫັ້ນນະ. ຄື FC ເພິ່ນວ່າກະມີວ່າ ປະໃຫ້ມັນຕາຍຫຍັງ ຄັນຕາຍກະຢ້ານເດ້. ບໍ່ ເຜື່ອລົມພັດມັນ ປາດໃສ່ເຮືອນເດ້. ແມ່ນຢູ່ ຄັນມັນດອກໄປທຳມະຊາດນີ້ ລາງເທື່ອມັນ ກ່ອນມັນຊິຕາຍນີ້ຕິ ນັ້ນແຫຼະ ລົມຫຶມໆມາຫັກໃສ່ຫັ້ນຢູ່. ຄົນຕິ. ແມ່ນ. ໂດຍ ກະຈັ່ງວ່າກັນ. ລອງເບິ່ງເນາະ ພີ່ນ້ອງ. ເຮົາກິນນ້ຳແລ້ວຈຶ່ງຄ່ອຍປຶກສາຫາລືກັນກັບທີມງານອີກ. ກໍຄິດໜັກນຳຢູ່ ທີມງານເພິ່ນມາແລ້ວກະໄປ ເພາະວ່າບ່າວລີກະຊິໄດ້ອອກເດີນທາງຈັກໂມງ? ກະໄປຊິເບິ່ງນຳກັນພຸ້ນແຫຼະ ກະຊິບໍ່ໄດ້ເມືອງ່າຍປານໃດດອກ. ກະມາແຕ່ເຊົ້າແນ່ມື້ນີ້ເນາະ. ແມ່ນ ກະຖືວ່າໄປເບິ່ງທີມງານເພິ່ນກຳລັງອາບນ້ຳຢູ່ກີ້ນີ້. ມື້ນີ້ ເພາະວ່າບ່າວຕູນບາດເຈັບເພິ່ນກະນອນຢູ່ພີ້ມື້ຄືນນີ້ ພີ່ນ້ອງເອີຍເນາະ. ເຊົ່າຫ້ອງໃຫ້ເພິ່ນນອນຢູ່ນຳກັນຢູ່ແອນນາ. ຊິໄປເວົ້ານຳກັນຫັ້ນແຫຼະ ໝູ່ລາວກະເປັນຄົນທົ່ງຫວາຍຫັ້ນແຫຼະ. ບ່າວຫຍັງ ລາວໜ້າຕາດີໆເນາະ. ຢູ່ບ້ານທົ່ງຫວາຍບໍ່ນະ? ຢູ່ທົ່ງຫວາຍ. ນອນຢູ່ຫັ້ນບໍ່? ນອນຢູ່ຫັ້ນ. ນອນກັນ ບອກວ່າໄປຊ່ອຍເວົ້າໃຫ້ແດ່ວ່າຄົນບ້ານດຽວກັນ ລາວຮູ້ຈັກຢູ່ ເປັນໂທດເພິ່ນໄດ້. ເຮັດໄດ້ຊັ້ນນະ. ຂອບໃຈ. ເທົ່າໃດ? ທອນບໍ່ລູກ? ບໍ່ທອນກະຢ່າເນາະ. ເອົາເລີຍບໍ່? ຕຳບັກຫຸ່ງ. ແມ່ນ. ປີ້ງໄກ່. ອໍ ໂທ້ ສະບາຍດີ. ຕຳບັກຫຸ່ງເຕັມຖ້ວຍ. ຄັກອີ່ຫຼີນີ້. ປີ້ງໄກ່. ເດືອດດີເນາະ. ຄັກໆໆໆ. ຊ່ວງແດ່ໜຶ່ງນະ ເວົ້າຍາວ. ຊ່ວງແລ້ວ. ຊ່ວງແລ້ວບໍ່? ຍັງ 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 ຍັງບໍ່ຊ່ວງດອກ. ຄຳວ່າພຸ້ນແຫຼະ ຖ້າໄດ້ຍິນວ່າ ແລ້ວພຸ້ນແຫຼະ ເນາະ ໂລ່ງໃຈນະ. ຍັງໂລ່ງໃຈໜ້ອຍໜຶ່ງເນາະ ຍັງຄຶດໜັກຢູ່. ມັນຍາກນະ ໄປໂທດເພິ່ນນີ້ເພິ່ນນັ້ນ. ໃຈເຢັນ ໃຈເຢັນ. ບໍ່ຕຽງນະ ໃຫ້ເມືອແຕ່ເວັນແດ່ຊັ້ນ. ປ້າຢູ່ບ້ານກະເສຍຊີວິດບໍ່ນົງ? ເປັນຈັ່ງໃດ? ເພິ່ນເຖົ້າ. ໂອ້ ຈັກປີແລ້ວ? ແມ່ນ ລາວເຖົ້າແຮງແລ້ວ. ເສຍໃຈນຳເດີ ບ່າວລີ. ໂດຍ ໂດຍ. ປ້າເປັນເມຍຂອງອ້າຍພໍ່. ໂອ້ ເປັນເມຍຂອງອ້າຍຂອງພໍ່ ແຕ່ວ່າອ້າຍພໍ່ນີ້ລາວຕາຍແລ້ວລາວ. ແຕ່ວ່າເມຍ ອັນນີ້ເມຍລາວ ລາວເຖົ້າແຮງແລ້ວ. ໂອ້ ແມ່ນແຫຼະ ບໍ່ ມີແຕ່ເຂົາໃຊ້ບອກລູກກັບບອກ ນັ້ນເຂົາຈ່າຍແລ້ວ ເຂົາຈ່າຍແລ້ວ ນຳພໍ່ເຖົ້ານີ້ເຂົາຈ່າຍແລ້ວ. ກິນ ກິນ ກິນ. ມາເດີພີ່ນ້ອງເດີ ສະບາຍດີ ມາເດີພີ່ນ້ອງ ກິນເຂົ້ານຳກັນເດີ ຄືເກົ່າ ເພິ່ນຕ້ອນຮັບເນາະ. ມື້ສຸດທ້າຍມື້ນີ້ ມື້ສຸດທ້າຍຂອງຮອບນີ້ ຮອບໜ້າ ຮອບໃນຈັ່ງວ່າກັນໃໝ່. ຫິວນ້ຳຕະຫຼອດເນາະ. ບໍ່ ບໍ່ເອົາ ໃຫ້ເຂົາເອົາ ນ້ຳຈິງນະຂ້ອຍນະ. ຫ້ອງກະເບິດນ້ຳທັງທີ່ຂວດ ບໍ່ມີນ້ຳຢູ່ນະ. ກິນ ເຕັມຖ້ວຍລະຍະກ່ອນເນາະ ແກງ ນີ້ເນາະ. ມາ ມາພີ່ນ້ອງ ກິນເຂົ້ານຳກັນ. ມາເດີພີ່ນ້ອງເອີຍເນາະ. ມາ ມາ. ເອົາເລີຍບໍ່? ພັນລະຍາເພິ່ນຄາວຽກພີ່ນ້ອງເອີຍເນາະ ເພິ່ນເຮັດໂຮງກິນ ເອີ້ນວ່າໃຫ້ທາງວັດ. ໃຜ? ມື້ນີ້ຈຸພັນລະຍາບ່າວນົງນີ້ແຫຼະ. ມາເຮັດຊິ. ໂອ້ ໂດຍ. ມາເດີ ມາເດີ ມາເດີ. ເປັນຈຸເປັນໜ່ວຍເດ້. ເອົາເດີເຈົ້າ. ເລີຍເພິ່ນເຮັດຢູ່ເຮັດກິນບັດນີ້ ເພິ່ນກະເລີຍບໍ່ໄດ້ມາຮ່ວມພາເຂົ້ານຳພີ່ນ້ອງ. ເອົາໄປກິນເຂົ້າເອົາເພື່ອ ກິນແລ້ວ. ບໍ່ ຂ້ອຍນະ. ຍັງ ມາກິນເຂົ້າເທື່ອບໍ່? ເປັນຈັ່ງໃດ ແຊບຢູ່? ແຊບຢູ່. ຈີດຈາດ ຈີດຈາດ. ມາເດີພີ່ນ້ອງ. ມັນຮ້ອນຢູ່ເນາະ. ກຳລັງເຮັດ. ອະລ່ອຍ. ໂທຫາຊ່າງລາວເບິ່ງດູ. ໂທໄດ້ບໍ່? ມາກິນເຂົ້າແລ້ວກັນບໍ່? ບອກໃຫ້ນັດເຈີກັນ. ໂດຍ. ແມ່ນບໍ່? ແມ່ນ ທາງຕັດໄມ້ຮະ. ເພິ່ນບໍ່ໂທບໍ່? ຍັງນະ. ເອີ ຍັງວ່າໄປວຽກແລ້ວ. ໂທຫາພໍ່ເຖົ້າ. ໂທດັກທາງພໍ່ເຖົ້າລາວບໍ່? ເວົ້ານຳລາວ ໃຫ້ລາວໄປເກັບໄມ້ເກັບຕອງແລະຕົ້ນໜອງສາລີ. ໃຫ້ລາວຖືຈັກໄປນຳແຫຼະ ຄວາມເວລາທີ່ມັນຍັງຍາວໆຢູ່ກັບບ້ານເນາະ. ຊ່າງເພິ່ນບອກ ອ້າຍລາວຊິບໍ່ເອົາເງິນຊ້ຳບໍ່? ແມ່ນ ບໍ່ເອົາເງິນດອກ ແຕ່ລາວເວົ້າແຕ່ໃດມາແລ້ວຕົວນັ້ນ. ຊ່າງບໍ່? ແມ່ນ ລາວເວົ້າແຂວງ. ລາວເຮັດເຕັມທີ່ເນາະ ອີ່ຕົນເຮົາລະ. ເຮົາຄ່ອຍມາອີ່ຕົນລາວນະ ລາວກໍເມື່ອຍທະແງບທະແງບຢູ່ພີ່ນ້ອງ. ສາມສີ່ນັ້ນແມ່ນນ້ອຍເດ້ພີ່ນ້ອງເອີຍ. ປ້ຳໄມ້ຂອງພະຍາເຂົ້າໃຈຢູ່ ມັນເມື່ອຍ. ລາວກໍເກງໃຈບ່າວນົງແຫຼະ ແຕ່ວ່າເຮົາກໍ ລາວເຮັດສ່ຳນັ້ນ ອີ່ຕົນລາວນະ. ລາວເວົ້າມາຕະຫຼອດ. ໂທເລີຍບໍ່? ຕາຍແລ້ວ ເອີ ອີ່ຕົນລາວນະ ລາວກໍສູ້ຊົນ. ກໍບອກວ່າຂ້ອຍມີແນວໃຫ້ນຳ. ມີແນວໃຫ້ລາວຢູ່ ຍັງຫວັ່ນໃຫ້ລາວຢູ່. ງຽບກິບ ສ່ຳນີ້ເລີຍ. ມື້ນີ້ເຫັນຢູ່ອ່ອນ ຈະໄດ້ ຕິດແຊບ ບໍ່ຕິດນະ. ຕ້ອງເອົາຄວາມສ່ຽງໄປ ສ່ຽງໄປຫາລາວເລີຍເນາະ. ຢູ່ບ້ານຫ້ວຍດຳແມ່ນບໍ່? ແວະໄປຫາລາວ ແວະໄປຫາລາວ. ຍັງບໍ່ຢູ່ ຍັງບໍ່ຢູ່. ມັນຫົວໃຫຍ່ ເມື່ອຍພີ່ນ້ອງເອີຍ. ມີແຕ່ລໍແວະໄປຫາເພິ່ນເລີຍ. ເຮົາຢູ່ໃກ້ໆເຮືອນບາດເຈັບ. ໂດຍ. ຕິດກັນເລີຍ ເຮືອນບາດເຈັບຊັ້ນນະ. ຕິດກັນເລີຍບໍ່? ແມ່ນ. ຕໍ່ໜ້ານີ້ ບ່ອນຮ້ານນີ້ເດ້ ບໍ່ຍາວ. ຮ້ານຄ້າເລີຍ. ໝູ່ດຽວກັນທັງນັ້ນບໍ່? ຄືສຽງບ່າວລີແທ້ ໂອ້ໂຫ ແມ່ນ ແມ່ນເດ້ ແມ່ນເນາະ. FC ເນາະ FC ໝົດເນາະ ມັນໝູ່ບ້ານ. ລາວເບິ່ງຕົວນ້ອງເດີມ ດຽວໄປໄດ້ກິນເຂົ້າເດີ. ມາ ມາ ມາ. ຢູ່ໄກ ຢູ່ໄກທາງ. ເຮີ້ຍ ເອົາຢາສູບເດ້ ແມ່ໂມະນະ. ຢູ່ໄກທາງພີ່ນ້ອງເອີຍ ເຮືອນບ່າວນົງ ຄົນໄກໄປກັນມາອື່ນເລີຍ. ມາລະຍາດເດ້ ອອກກິນເຂົ້າ ເພິ່ນມາກິນນຳກໍມາ. ຂ້ອຍກໍໄກຄືກັນ. ໄກບໍ່? ບໍ່ເອີ້ນເທື່ອ. ຂ້ອຍໄກ ແຕ່ວ່າບໍ່ເຫັນຂ້ອຍຫຼອກ ຂ້ອຍຢູ່ໃນເຮືອນ. ນັ່ງກິນອັນນີ້ແຫຼະ ມາເດີ ມາເດີ. ຮ້ານຄ້າເຮົາແນວນີ້ ເປັນຮ້ານຄ້າເລີຍ. ເປັນແນວນີ້ ຄັນເບິ່ງບໍ່ເປັນນີ້ ແນມໜ້າເດ້ເນາະ. ມັນບໍ່ເປັນເດ້ ຮ້ານຄ້າ ມາລະຍາດແລ້ວ. ແມ່ນບໍ່ ສຽງບໍ່ທັນ ຢູ່ຂ້ອຍ ມີໃຜເຫັນຂ້ອຍແລ້ວ ມີແຕ່ຂ້ອຍລັອກເຮືອນໄວ້. ຢູ່ໃນຫຍັງ? ແຄມທາງກັນ ລັອກປະຕູ ໄປມາຄືກັນ ບໍ່ໄດ້ເບິ່ງໝ່ອງດອກ. ຍັງຫຼາຍນີ້ ມາກິນເດີ. ແມ່ນຫຍັງ? ເນີ້ຍ ບໍ່ ມ່ວງ ບໍ່ມີໃຜ ຂ້ອຍກໍເອົາໂລດເດ້. ເອີ ເອົາໂລດ ແຄມຖ່າຍຄລິບໄວ້ນີ້ເດີ. ຢູ່ບ້ານບໍ່? ໄປຢາມມ່ວງ ເຮືອນຂ້ອຍ. ມີມ່ວງໂລເດ້. ອໍ ນີ້ ແບບດຽວກັນນີ້ບໍ່? ເປັນ ມາ ຄືໄອ້ນ້ອຍ ມາ ມາ ມ່ວງໆ ອັນນັ້ນເດ້ ໃຫຍ່ເດ້. ແອັບເປິ້ນນະຄັບ. ແອັບເປິ້ນບໍ່ມີ ບໍ່ມີຫວາ? ຄືມາປູກແລ້ວແອັບເປິ້ນນະ ເຂົາວ່າແອັບເປິ້ນ ພໍມັນອອກໝາກມາບໍ່ແມ່ນແອັບເປິ້ນ. ໂອ້ ສາຍພັນໃໝ່ ມັນເດ້. ຄຳມາບໍ່ຄຳ ຂ້ອຍແວະຢູ່ ຮັບສາຍ. ບໍ່ທັນເນາະ ບໍ່ທັນ ອັນອອກເມືອແຕ່ດຽວນີ້ທັນ. ຈະເມືອເລີຍທັນນັກສາມ. ກາບຢຽບບໍ່? ໄດ້ບຽບ ຊື້ຫຼັກ 3 ບໍ່? ແມ່ນ. ສະຫວັນ ມັນງາມເດ້ ເຂົ້າຕ້ອນຮຽບຮ້ອຍ. ຫຶ? ຕ້ອນຮຽບຮ້ອຍ. ອໍ ມີຫຍັງກໍມີເບິດ ຢາກໄດ້ຫຍັງ ກ່ຽວກັບຕົ້ນໄມ້ ລົງທະບຽນມີເບິດ. ໝາກມ່ວງນກແຫຼະ ໝາກມ່ວງມາປູກຢູ່ສວນ. ເຜັດໄດ້ບໍ່ຫຍັງ? ເຜັດດີ. ເຜັດ. ຂ້ອຍຍັງກິນໄຟເບີຄືນນີ້ ກິນໄຟເບີອີກ ແຊບທ້ອງ. ໄຟເບີໃຊ່ ກິນບຸນໃຫຍ່ກ່ອນຊິກິນ ໄຟເບີ ບ່າວເຕົາເບີ. ເອົ້າ ລູຊີ ລູຊີ ເຈົ້າເບິ່ງຂ້ອຍ ເຈົ້າແຊໃຫ້ຂ້ອຍເດີ ບ່າວເຕົາກັບສາວອ້ຳ. ຈະເປັນຣີວິວບໍ່? ກ່ອງລາວກໍບໍ່ອອກມາໃຫ້ລາວກິນແທ້ບໍ່ ລາວກໍຊິວ່າກ່ອງບໍ່ເບິ່ງ ເວົ້າຢູ່. ດູຊິ ດູຊິທຸກຄົນ ຕົວບໍ່ຈັກອະ ກິນນີ້ແຕ່ວ່າກ່ອງມັນກິນນະ ດຽວວ່າຊິຊອກມັນ ຂ້ອຍບິດບຸນໃຫຍ່ກ່ອນ ຊິກິນ ບໍ່ມີຫຼັກຖານ. ເພາະວ່າເຮົາບຸນໃຫຍ່ນີ້ເຮົາກິນຊີ້ນກິນໄຂ່ເດ້. ເຄີຍກິນດິບກິນຫຍັງເດ້ ຍາມນີ້ຈະບໍ່ກິນຊີ້ນ ນະ ບຸນໃຫຍ່ມັນກໍຊິພິເສດແດ່ເດ້ ລ້າງທ້ອງໝົດ. ຊອຍຈຸໄດ້ໄໝ? ລ້າງອອກ. ດີທັອກ ດີທັອກ. ກ່ອງຈັກພັນນະ? ຂອງໃຜ? ຮະ? ພັນປາຍ 130,000 ຂອງເຕົາເບີບໍ່? ແມ່ນ 12 12 12 ມີ 12. ແກງຄືແກງ ໂອ້ ຄຶມເລີຍ. ຊື້ເຄື່ອງ ຊື້ເຄື່ອງ. ໄດ້ກິນເຂົ້າເດີ. ມີເດັກນ້ອຍມາເບິ່ງນະ ລາວມາຊື້ເຄື່ອງມາ ລາວມາເບິ່ງ ເບິ່ງໄປຕິ ຕົວເບິ່ງ ມາເບິ່ງນະ ເບິ່ງກ້ອງບໍ່? ຮັລໂຫຼ ເປັນຫຍັງວະ? ໂອ້ຍ ເປັນຫຍັງເດ້? ທຳມະຊາດ ຜູ້ຈັບເງິນເມືອງນັ້ນ ມາ ໄດ້ເງິນບໍ່? ກັນເອງ ຄົນບ້ານນອກຄອກນາກັນນີ້ແຫຼະ ໂດຍ ຂີ່ຫຼັງຄວາຍກັນ ເຄີຍບໍ່ເຈົ້າ? ໂອ້ຍ ເປັນຫຍັງບໍ່ເຄີຍ? ເຄີຍບໍ່? ກໍໃຫຍ່ມານຳດິນນຳດອນແລ້ວ ມ້າເດ້? ມ້າບໍ່ເຄີຍ. ໂອ້ ແຕ່ກີ້ມີມ້າກໍຖືວ່າລວຍເດ້. ເຄີຍແລ້ວ. ເຄີຍບໍ່? ເຄີຍແລ້ວ ປູ່ຂ້ອຍຂີ່ມ້າຢູ່. ຢ້ານແລ່ນ ມັນເຂົ້າໜັງເພິ່ນເຈີ ມັນກໍແລ່ນໄປເນາະ ຂີ່ມ້າ. ເຂົ້ານັ້ນເດີ ເຂົ້າໂຍ ເຂົ້າຄຳແບນນະ ບໍ່ຮູ້ເຫລອ? ອັນນີ້ເດ້ ມັນແລ່ນປອກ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 . ບໍ່ຢ້ານບໍ່? ຢ້ານຢູ່ ໃຫ້ຂີ່ເພິ່ນຕິ ນ້ອຍເດີ ກອດແອບມາ. ເພິ່ນເຮັດຫຍອກເຮົາເດີ ເພິ່ນເອົາເຮົາໄປໄຮ່ໄປນາ ເພິ່ນ ຄັນໄປພໍ້ເຮົາຢູ່ ຍ່າງໄປນານີ້ນະ ເພິ່ນໄປເອົາຂຶ້ນໄປຂີ່ນຳ. ໂດຍ ໄປຂີ່ນຳ ໄປຂີ່ເມືອງຂີ້ໜູ ບ້ານໂຄກ ມັນມີແຕ່ປູ່ຂ້ອຍນະ. ເພິ່ນກໍຂີ່ມ້າ ຖືວ່າຜູ້ມີມ້ານີ້ຖືວ່າດີເດ້. ໂອ້ຍ ໄປກ່ອນ ສ່ຳລົດຈັກພຸ້ນເດ້. ປູ່ຄຳແບນ ໃຜ? ແຕ່ມື້ນີ້ເພິ່ນເສຍຊີວິດແລ້ວ ເພິ່ນເສຍແຕ່ດົນ. ມ້າກໍຍັງບໍ່? ມ້າກໍຕາຍຄືກັນ. ໄປແລ້ວ ໄປແລ້ວ ຫຼາຍປີເນາະ ຫຼາຍປີແລ້ວ. ຈັກປີທີ່ອາຍຸໝາ ຢູ່ໄດ້ນຳຄົນ? ມັນກໍຄືຄົນເຮົານີ້ຕິ ມັນກໍແລ້ວແຕ່ເຮົາບຳລຸງລ້ຽງມັນຕິບໍ? ກິນຫຍ້າກິນຫຍັງກັນ ກິນນ້ຳກັນນີ້ແຫຼະ. ບໍ່ມີພະຍາດກໍບໍ່ຕາຍເນາະ. ແມ່ນ ຄົນເຮົາກໍພະຍາດພະເຍົາດີກໍດີ. ມັນບໍ່ໄດ້ວ່າເດ້ພີ່ນ້ອງ ດຽວນີ້ ຄືວ່າແກ່ວ່າເຖົ້າເດ້. ກຽນຂ້ອຍກໍທັນໄດ້ບໍ່ນຸ່ງເອີຍ. ອ້າຍກຽນ ພັບກຽນງົວລະ. ຍິນດອກ ເບົາຕຽງວ່າ ເບົາຕຽງກໍທັນ. ທັນບໍ່? ເຈົ້າກໍທັນຢູ່ບໍ່? ທັນ. ທັນ. ບໍ່ຈື່ແບບ ແຕ່ບໍ່ເຫັນ. ກໍແບບໃດວະ? ນະ ທັນແຕ່ບໍ່ໄດ້ຂີ່ນະ. ເອີ ຂ້ອຍບໍ່ເຫັນ ຂັບຂ້ອຍ. ໂອ້ ບໍ່ໄດ້ຂັບ. ໄດ້ຂັບ ຕ້ອງຂັບນຳ. ເອົ້າ ຂັບນຳພໍ່ນຳແມ່ເດ້ ແບບເມືອເຮືອນເມືອຊານນັ້ນເດ້. ຍ່າງລະກ່ອນ. ເດັກດື້ ເດັກນ້ອຍຂີ້ດື້ ແບບຄ້າຍໆເດັກນ້ອຍຢາກຂີ່ລົດຈັກນີ້ເດ້. ນັ້ນແຫຼະ. ຢາກຂີ່ກຽນຕິ? ແມ່ນ ຢາກຂັບກຽນ ຂີ່ບໍ່ຄັກ ຢາກຂັບ ຢາກໂຊໝູ່ນີ້ ຂີ່ເພິ່ນຊື່ບໍ່ຄັກ. ຢາກຂັບງົວນີ້ ໄດ້ໜຶ່ງລັກ ໄດ້ໜຶ່ງ ເຮັດໃຫ້ເຂົານະ ຮອດເຮືອນຊື່ດອກ ຊິໄດ້ດີດອກກໍບໍ່ໄດ້ດອກ ຄ່ອຍໆຂັບ. ມີເບຣກບໍ່? ຫຶ? ມີບໍ່ເບຣກ? ບໍ່ມີເລີຍ. ໄປໃສ? ເອົາມື ມີແຕ່ເບຣກເຂົ້າມັນໄດ້ໄວ້ ນະ ເບຣກກໍໄດ້ ເບຣກເຂົ້າແລ້ວເນາະ. ເວົ້າກັບເບົາຕຽງຢູ່ ຍັງໄງ ຕາມເບົາຕຽງມີບໍ່ເບຣກ? ເບຣກກຽນບໍ່ມີມັນ. ດຽວຫານີ້ກັນເດີ ແປັບໜຶ່ງເດີ. ໄດ້ບໍ່? ໂດຍ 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 ມາ ກິນບໍ່? ມາຍາວ ກິນຄືກັນແຫຼະ ມັນຈັ່ງບໍ່ຢ້ານລື່ນກັນ. ເອົ້າ ອີ່ມແລ້ວ ອີ່ມແລ້ວ. ບໍ່ໄດ້ເດີ ເຂົາລ້ຽງເດີ. ບໍ່ໄດ້ເດີຕິ ບໍ່ໄດ້. ເອີ ບໍ່ໄດ້. ມາພີ່ນ້ອງ ບໍ່ກິນເຫຼົ້າກິນເບຍ ກິນແຕ່ເປັບຊີພີ່ນ້ອງ. ບ້ານນົງລາວກໍບໍ່ໄດ້ກິນເຫຼົ້າກິນເບຍເດ້ພີ່ນ້ອງ. ເອົາບໍ່? ເອົາບໍ່ນ້ຳ? ພໍແລ້ວ ພໍແລ້ວ ພໍແລ້ວ. ເອົາຫຍັງ? ສຽງບໍ່ລຽບອອກຢູ່ ແຕ່ອຸ່ນໃຈຢູ່ມາທາງນີ້ ມາທາງພີ້ພໍມີແຮງຢູ່ເດ້. ເສຍແຕ່ໂຄສະນາບໍ່ໄດ້ເນາະ. ໄປຕະຫຼາດຈຸນລາກໍແບບ ບໍ່ລີບໍ່ຍາວ ໃຄຢູ່ ບໍ່ມີກຳລັງໃຈ. ເຂົາຮູ້ຫຼາຍ ຄົນຮູ້ຫຼາຍ. ໂດຍ ເພິ່ນທັກ ທາງສະຫວັນເຮົາເພິ່ນບໍ່ຢາກທັກປານໃດ ເພິ່ນຈັກເດ້ ເພິ່ນບໍ່ຢາກທັກ. ບໍ່ຢາກທັກບໍ່? ໂອ້ ແມ່ນບໍ່? ເພິ່ນໄດ້ຈັກ ສະຫວັນຍິງເດ້ ສະຫວັນ ບໍ່ ແລ້ວແຕ່ ຄືກັນ ແຕ່ບາງຄົນ ມາຈາກທາງຖິ່ນໄກ ໄກເນາະ. ປາຊິອອກໂຕປະແລ້ວບັດແຊນນ້ອງຫຼານນີ້ ລູກສາວ ເພິ່ນບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້? ຂ້າເຫັນເດ້ ເຫັນເລື່ອງໄວ້ເນາະ. ມາຫາລຸງແດ່ ຫາລຸງລີແດ່. ໂອ້ຍ ຂໍອະໄພພີ່ນ້ອງເອີຍ ສະອຶກແຫຼະ. ເອົາລະ ຫຶ? ເອົາລະ ເອົາແບບໃດ? ເບົາລະ ຫຶ? ເບົາ ຈະເປັນນ້ອງເນາະ. ຫຍັງກໍໄດ້ ຫ້ອງລຸງ ຫ້ອງອາວ ຫ້ອງນ້ອງກໍໄດ້. ໃຜ? ປະຕູ ປະຕູລີກໍໄດ້. ຢູ່ໃນໃດ ເປັນຫຍັງ? ບໍ່ໄດ້ຄືເປັນຫຍັງເນາະ. ປະຕູລີ ເປັນກັນເອງ. ປູລີ ປູຕຽງ ຊິວໆນະພີ່ນ້ອງເອີຍ. ໄດ້ເປັນປູແລ້ວເຈົ້າກໍເນາະ. ເປັນເດ້ ເພິ່ນຮ້ອງໃຫ້ເປັນປູເດ້. ຫຼານກະ ໂອ້ຍ ມີປູຕະຫຼອດເນາະ ເປັນປູເປັນຫຼານເປັນເຫຼນ. ໄດ້ຂອງສະມາບໍ່ເຈົ້າ? ໄດ້ ໄດ້ເລີຍ. ໄດ້ຢູ່ບໍ່? ໄດ້ ເຮັດຊິບໍ່ໄດ້. ລາວນ້ອງບໍ່ເຄີຍເດ້ ເປັນພໍ່ຫຼານຍັງນ້ອຍສ່ຳນີ້. ແລ້ວໄດ້ໄປແລ້ວ ເພາະວ່າມັນເປັນນາມເດ້. ເປັນໃນນາມພໍ່ແມ່ຂ້ອຍ ພໍ່ແມ່ຂ້ອຍເພິ່ນໄດ້ລູກຍາມເຖົ້າ ເວົ້າແນວນັ້ນຊະ. ເພິ່ນໄດ້ລູກຊ້າ ບໍ່ແມ່ນວ່າລາວຊ້າດອກ ລາວໄດ້ແຫຼະ ລູກມັນເສຍ ລູກກົກເສຍ. ເສຍ ບັດນີ້ກໍເລີຍວ່າຊ້າເນາະ. ແມ່ນ ວ່າລູກຄົນອື່ນ ລູກພີ່ລູກນ້ອງນຳກັນນັ້ນແຫຼະ ລູກຫຼານ ລູກຫຍັງກໍມີແຫຼະນະ. ເຂົາກໍຍັງຢູ່ໝົດເນາະ. ແມ່ນ ເພິ່ນກໍເອີ້ນເຮົາໃນນາມ ມັນເປັນໃນນາມ ແລ້ວກໍເອີ້ນປູ່ ເອີ້ນລຸງ ເອີ້ນພໍ່ເຖົ້າ ພໍ່ເຖົ້າຕຽງ ພໍ່ເຖົ້າລີ. ປູ່ດີ ພີ່ດູນາງບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້? ສະບາຍດີດູ ສະບາຍດີດູ. ນ້ອງຫຍັງເກາະ? ດວງຕາ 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 ນ້ອງດວງຕາ. ຢ່າມາ ຄື ຢ່າຄື ຄືບ່າວນົງພີ້ແຫຼະ. ແມ່ນບໍ່? ຄືບໍ່? ຄືບ່າວນົງ ວ່າ ອັນ ແມ່ນບໍ່? ຄືຂ້າງບ້ານຊະ ຄືຂ້າງບ້ານ ເມຍເຮົາຈະ ຄືຂ້າງບ້ານເມຍຕາໂລດເລີຍ. ຄືຄົນຂ້າງບ້ານບໍ່? ແມ່ກໍບໍ່ຄື ພໍ່ກໍບໍ່ຄືບໍ່? ຫາກວ່ານັ້ນ ຄືພໍ່ເຖົ້າເພິ່ນບໍ່? ນີ້ວັນຫຍັງມື້ນີ້? ວັນຈັນ. ເພິ່ນໄປໂຮງຮຽນບໍ່ຊັ້ນມື້ນີ້ລູກ? ເປັນຫຍັງຄືບໍ່ໄປມື້ນີ້? ໄປກັບພໍ່ເດ້ ໄປຖ່າຍຄລິບ ໄປປ່ອຍປາ ທາງພໍ່ເພິ່ນໄປປ່ອຍ. ໄປແລ້ວບໍ່ນະ? ໄປແລ້ວ. ໄປວັດ ໄປວັດມາເລີຍ. ພີ່ນ້ອງເອີຍ ໄປ ເຮົາຊິເດີນທາງກ່ອນ ຊິເອົາເງິນໄວ້ໃຫ້ຫຼານໄປໂຮງຮຽນກ່ອນ. ໂດຍ ຊິກັບປະແລ້ວ. ແມ່ ຢູ່ຫຼາຍມື້ນະ. ແມ່ນາຊິມາອີກບໍ່? ເອົາໄວ້ໄປໂຮງຮຽນເດີ. ໂອ້ຍ ບໍ່ໄດ້ ອັນນີ້ຂອງລຸງຍາວນີ້. ລຸງຍາວ ໃຫ້ຫຼານ ບໍ່ໄດ້ໃຫ້ເຈົ້າເດ້. ໄປໂຮງຮຽນເດີ. ປູ່ ປູ່ ຟັງເບິ່ງ ເຈົ້າຢູ່ດີມີແຮງ ຖ້າອັນນັ້ນກໍມາໃໝ່ຄືເກົ່າຫັ້ນແຫຼະ. ໂດຍ ຖ້າບໍ່ມີຫຍັງຄ້າງຫຍັງຄາ ກໍມາຫາກັນຄືເກົ່າ. ມາຄືເກົ່າຫັ້ນແຫຼະ ແຕ່ວ່າຈັກຊິແມ່ນມື້ໃດ. ຄັນບໍ່ ຂອບໃຈບ່າວລີ ເດີ. ໂດຍ ບ່າວຍາວ ໂອ້ຍ ຂອບໃຈຄືກັນ ຄືກັນຫັ້ນແຫຼະ ຫາເຂົ້າຫານ້ຳກິນຊຸມື້ ຕ້ອນຮັບຕະຫຼອດ ທາງນີ້ກໍໄດ້ ພີ່ນ້ອງເອີຍເນາະ. ເຂົ້າຕຳນ້ຳ ກໍຫຼາຍຢ່າງ ພີ່ນ້ອງເອີຍ. ໂອ້ ຕຳຄຳນ້ຳຊື່ ຫຼາຍຢູ່ເດ້ເນາະ ມາ 8 ໂມງແລ້ວ. ໄປຮຽນເກັ່ງໆເດີນາງເດີ. ຮຽນຮອດ ປໍ ໃດແລ້ວກໍ ໄປນັ້ນແຫຼະ ປໍ 2. ຍັງບໍ່ໄດ້ກໍອ່ານໄດ້ຂຽນອອກກໍພໍແລ້ວບ້ານເຮົາ. ໄປ ຄັນວ່າຮຽນພໍໄປກໍໄປໂລດນະ. ຖ່າຍຄລິບແລ້ວບໍ່ນຳ. ເຫັນໄປຖ່າຍຄລິບນີ້ ເພິ່ນກໍບອກ ເພິ່ນບໍ່ເອົາໄປວຽກ ເພິ່ນບໍ່ໄປ ໄປຫັ້ນໄປນີ້ ໂອ້ຍ ຕິດຄໍ ມີແຮງແລ້ວລູກສາວບ່າວລີ ຄັນຊ່ຳນີ້. ຈັກຂວບເລີຍ? ປີ 9 ເດືອນ. ປີ 9 ເດືອນ. ຊິ ມ.2 ແລ້ວ ກຳລັງຮຽນເວົ້າ. ກຳລັງແລ່ນ. ບືນມາຕອນແລງກໍໄດ້ດອກ ບືນ ບືນບໍ່? ບືນ. ສົ່ງບືນບໍ່? ແມ່ນ ສົ່ງສະການບືນ. ບ້າເພິ່ນ ໄປເຮົາໄປ ດຽວເຮົາມາສາຍໄປ ເພື່ອຊິພາວໄປ ແລ້ວກໍພາວມາ ພາວເມືອ ພີ່ນ້ອງເອີຍເນາະ. ກໍໄປນຳກັນ ແຕ່ວ່າ ໄປນຳກັນ. ໄປແລ້ວກໍວົນ ກໍຊິມາສົ່ງນະ. ໂດຍ ວົນກັນນັ້ນກໍບໍ່ ເມືອທາງໃດ ເມືອທາງນີ້ບໍ່ ຫຼືວ່າ ນີ້ແຫຼະ. ມັນກໍຕ້ອງອອກຫັ້ນ ອອກໝ່ອງ ມາສົ່ງຫັ້ນແຫຼະ ມາສົ່ງຫັ້ນແຫຼະ. ໂດຍ ໃຫ້ເພິ່ນມາສົ່ງຄືເກົ່າ. ໄປພີ່ນ້ອງ ໄປເຄຍເລື່ອງໄມ້ເລື່ອງຕອກບ່າວຍາວກ່ອນ ຈັກເພິ່ນຊິປັບໃໝເທົ່າໃດ. ໄມ້ນຳກັນນີ້ ແຫຼະ ໄມ້ເຈົ້າແຫຼະ ເຈົ້າເອົາລົງ ໄມ້ບໍ່? ເພິ່ນຊິໃໝເທົ່າໃດ ແນວໃດກໍຈັ່ງວ່າກັນເນາະ. ໄປຄຸຍນຳກັນຫັ້ນແຫຼະພີ່ນ້ອງເອີຍ ເພິ່ນຂໍຍອມນຳເພິ່ນຫັ້ນແຫຼະເນາະ. ຊື້ M100 ຫຍັງໄປນີ້ເພິ່ນນີ້ເດີ. ໂດຍ ມີຢູ່ບໍ່? ເອົາໄປ ມ່ອນໄປຍອມເພິ່ນນີ້ແຫຼະ ເຮັດຈັ່ງໃດຊັ້ນນະ? ຜິດພາດ ຜິດພາດແລ້ວເດ້ ຈັ່ງໃດກໍຜິດແລ້ວເດ້. ດຽວເຮົາດື້ເອົາເອງເນາະ. ຮະ? ເຮົາດື້ເດ້. ແມ່ນ ເຮົາດື້ເອງ. ແຕ່ວ່າມັນ ກໍດື້ນີ້ ດື້ກໍບໍ່ໄດ້ຄິດວ່າດື້ ເຮົາຄິດວ່າແມ່ນ ກໍເຂົ້າໃຈມັນເປັນອຸບັດຕິເຫດກໍຍັງວ່າ ແມ່ນ ບໍ່ແມ່ນວ່າດື້ ດື້ ຊ່າງເພິ່ນກໍວ່າມັນໄປທາງນີ້ແລ້ວ. ກັບເຮົາກໍເບິ່ງກໍຄືວ່າໄປຢູ່ນະ. ແຕ່ລາວກໍຖາມຢູ່ ຊ່າງກໍ ລາວກໍວ່າເອົາລົງບໍ່ ແຕ່ວ່າສ່ວນໜຶ່ງບ່າວຍາວກໍມີສ່ວນຜິດຢູ່ນີ້ ກໍຂໍວ່າຢາກເອົາລົງຫັ້ນແຫຼະພີ່ນ້ອງເນາະ. ກໍລາວກໍບໍ່ຢາກໝັ້ນໃຈປານໃດນະ ແຕ່ກໍບໍ່ໄດ້ຫ້າມເນາະ. ແຕ່ວ່າບ່າວຍາວບໍ່ລົງກໍຈະທີມງານພວກບ່າວນົງກໍຊິໄດ້ລົງຄືເກົ່າ. ແມ່ນບໍ່? ເຂົາຊິປ້ຳບໍ່? ກໍຊິໄດ້ປ້ຳຫັ້ນແຫຼະ ເພາະມັນຈຸດສູງແນວນັ້ນນະ. ແຕ່ວ່າຊິເສຍກໍ ຊິຫາວິທີໃຫ້ໄດ້ບໍ່? ແມ່ນແລ້ວ ຊິຫາວິທີ ຫາວິທີກ້ອມເກ້ຍເພິ່ນໃຫ້ໄດ້ບໍ່? ແມ່ນແຫຼະ ອ່ອນຍອມເພິ່ນນັ້ນແຫຼະ ວົນວຽນຢູ່ຫັ້ນແຫຼະ. ເພາະວ່າຈັ່ງໃດກໍມັນສູງພີ່ນ້ອງເນາະ ເຮົາກໍບໍ່ຢາກໃຫ້ຜູ້ໃຫຍ່ເພິ່ນນັ້ນແຫຼະ ເພິ່ນໄດ້ມອບໝາຍໃຫ້ ເຖິງວ່າຊື້ໄມ້ຊື້ຕອກຫຍັງ ເອີ້ນວ່າຊື້ດິນ ເອີ້ນວ່າຄ່າໄມ້ ເລື່ອຍໄມ້ເລື່ອຍຕອກເດ້ ບັດນີ້ມັນກະງົບແມ່ນບໍ່ ໝົດໄປເສຍໄປ ແລ້ວກະເຮົາກະເລີຍວ່າກະເທີນວ່າເຮັດກະ ພຽງວ່າເຮັດເຮືອນນ້ອຍໆກະຢາວ ເອີ້ນວ່າພຽງວ່າໄມ້ລົງກ່ອນຫັ້ນນະ ຢ້ານແຕ່ໄມ້ຫັ້ນແຫຼະ. ເຮົາຍັງ ດຽວນີ້ແມ່ນຢູ່ເຮົາມີແລ້ວເນາະ ເອີ້ນວ່າຍັງກວ່າເຮົາຊິໄປວ່າໄປຂໍນຳເພິ່ນ ຂໍໄດ້ຮຽບຮ້ອຍ ກະມີແຮງແດ່ ບັດນີ້ເຮົາກະບັດກວດ ຊິບໍ່ໄດ້ຄາໃຈ ມັນຄາໃຈຢູ່ເດ້ນີ້. ຍັງຢູ່ເດ້ ໄປໆ ສະບາຍ. ອັນສະປອນເຊີ 10,000 ບໍ່ ແມ່ນບໍ່? ໂດຍ. ໂອ້ຍ ເພິ່ນ ໄປໆ ເນາະ ໂອເຄ.